ມາໃສອີກ ຢູ່ກັບລູກເຮົາສອງຄົນ. ເຮັດອີ່ຫຍັງນີ້? ໂອ້ ວ່າຊິແຕ່ງກິນ. ມາຫາເຈົ້ານີ້ແຫຼະ. ເອົາແລ້ວ ໃສວ່າເມືອອີນາຍນີ້. ເມືອແລ້ວລະມາໃໝ່. ໂອ້ ເຮັດບັດຈະມັກໃຜ ຢູ່ດີໆບໍ່ມັກເນາະທຸກຄົນເນາະ. ມາໃຫ້ບ່າວພວງໃສ່ອີກແລ້ວ. ມັກໃຫ້ຄົນໃສ່ຫັ້ນນະ. ຢູ່ດີໆບໍ່ມັກ ມາໃຫ້ບ່າວພວງໃສ່ອີກແລ້ວທຸກຄົນເອີຍ. ເອົາ ທຸກຄົນ ດຽວຊິຖາມເພິ່ນເນາະ ວ່າເພິ່ນມາຫຍັງເນາະມື້ນີ້ເນາະ. ຈັກໜ້ອຍຊິໄປຖາມເພິ່ນເນາະ ວ່າເພິ່ນມາຫຍັງ ຈຸດປະສົງຫຍັງ. ມາຖາມດຽວນີ້ບໍ່? ມາຖາມບໍ່ດຽວນີ້? ເອີ ຈັກໜ້ອຍຊິຖາມແຫຼະ. ພ້ອມຊິຕອບແລ້ວບໍ່? ເອົາ ຖາມມາໂລດເລີຍ. ຍ້ອນຫຍັງເຈົ້າຈຶ່ງມາຫາຂ້ອຍ? ເອົ້າ ເດິກດື່ນທ່ຽງຄືນແລ້ວ 7-8 ໂມງແລ້ວ. ເອົ້າ ຂ້ອຍນີ້ບໍ່? ໂອ້ ມີວຽກແລ້ວ ວຽກກາງຄືນ. ວຽກຫຍັງ? ວຽກກາງຄືນ. ເອົາແລ້ວ ສະບາຍດີພີ່ນ້ອງ ສະບາຍດີ FC ເບິດສູ່ຄູ່ສູ່ຄົນເດີ. ໂອ້ ມື້ນີ້ເຫງົາພີ່ນ້ອງເອີຍ ຢູ່ກັບລູກສາວສອງຄົນພີ່ນ້ອງເອີຍ. ນີ້ ພວມເອົາເຂົ້າເຄື່ອງຂອງມາແຕ່ໄຮ່ເນາະທຸກຄົນ ມາແຕ່ໄຮ່ຄ່ຳເນາະ. ເມຍກໍບໍ່ທັນມາແຕ່ບ້ານເດີທຸກຄົນເອີຍ. ຕອນນີ້ຢູ່ກັບລູກເຮົາສອງຄົນເນາະ. ສະບາຍດີເດ້ ສະບາຍດີປ້າລຸງໄວ້ແມ່. ເອີ ໄປແລ້ວ ໄປແລ້ວ ໃຜອີກ? ໂອ້ ກຳລັງເຮັດຫຍັງຢູ່ນີ້? ໄປແລ້ວ ເອົາເລີຍ ມາໃສອີກ ຢູ່ກັບລູກເຮົາສອງຄົນ. ເຮັດອີ່ຫຍັງນີ້? ໂອ້ ວ່າຊິແຕ່ງກິນ. ມາຫາເຈົ້ານີ້ແຫຼະ. ເອົາແລ້ວ ໃສວ່າເມືອອີນາຍນີ້. ເມືອແລ້ວລະມາໃໝ່. ໂອ້ ຈະມາກັບໃຜ? ຮະ? ມາກັບໃຜ? ມາຜູ້ດຽວ ມາຫາເຈົ້ານີ້ແຫຼະ. ເອົາແລ້ວ ອີນາຍນີ້. ໂອ້ຍ ເຫຼື້ອມຕາເດ້. ເຮົາຢູ່ກັບລູກເຮົາສອງຄົນ ຢູ່ກັບລູກເຮົາສອງຄົນ. ເມຍບໍ່ທັນມາ. ທັນມາ. ໂດຍ. ໂອ້ ມາໃສອີກນະ? ມາຄ່ຳເດ້ມື້ນີ້. ໄດ້ຄ້າງຄືນໄດ້ມື້ແລງ. ຂຶ້ນມາ. ເອີ ມາຄ່ຳພີ່ນ້ອງມື້ນີ້ເນາະ. ໂອ້ຍ ເຮັດອີ່ຫຍັງນີ້? ຕາຍ ເດິກປານນີ້ກໍຍັງມາເນາະທຸກຄົນເນາະ. ສະບາຍດີພີ່ນ້ອງ. ໂອ້ ກຳລັງເປີດກ້ອງມື້ນີ້. ໂອ້ ກຳລັງຢູ່ກັບລູກເຮົາສອງຄົນວ່າຊິເຮັດກິນ. ປາດ ລູກນຸ່ງເສື້ອ. ເອີ ກໍດີຄືກັນນາງເອີຍ ໂຕມາໃຫ້ໂຕເຮັດກິນເລີຍ. ເຮົາເຮັດກິນໃຫ້. ເອີ ເອີ ເຮັດກິນເລີຍ. ມາກໍໃສ່ໂລດພີ່ນ້ອງເອີຍ. ຊິ ເຈົ້າ ອັນນັ້ນ ຕິເຮັດ ແກງປາໃສ່ ໃສ່ສັງວະ? ແກງປາໃສ່ໝາກແຕງເນາະທຸກຄົນເນາະ. ແກງປາໃສ່ໝາກແຕງ. ເອີ ພໍດີໃຫ້ເຈົ້າເຮັດເລີຍນາງເອີຍ. ໃຫ້ຂ້ອຍເຮັດ. ໂດຍ. ໂອ້ ດີແລ້ວນີ້ ເມຍເຮົາບໍ່ມາ. ຄັນເມຍເຮົາມານີ້ພໍກັນພໍດີ ເມຍເຮົາຫາຍໂລດ. ບໍ່? ເອີ ແມ່ເຈົ້າໄປໃສແຫຼະ ເມືອບ້ານບໍ່? ໂອ້ ເມືອບ້ານອີກແລ້ວ. ຢູ່ກັບລູກບໍ່ນີ້? ມາແລ້ວ ວັນເສົານີ້ເມືອອີກ. ເມືອດຸແທ້. ຢູ່ກັບລູກເຮົາສອງຄົນເນາະທຸກຄົນເນາະ. ພໍດີເລີຍເນາະ. ໄປນະ ໄປໃສເລີຍ? ເຮັດກິນເລີຍແຫຼະໂຕມາ. ເອີ ຮະ ໃສ່ໂລດພີ່ນ້ອງເອີຍ. ທຸນີ້ ທຸປ້າລຸງ ທຸປ້າລຸງນີ້. ລູກເຮົາເດີທຸກຄົນ. ເບິ່ງເຮັດຫຍັງນີ້? ໂອ້ຍ ມາກໍໃສ່ໂລດ. ໄປ. ໂອ້ ພວກເປັນແນວນັ້ນ ມາ. ໂອ້ ໃຜໃຫ້ເຈົ້າມາ? ບໍ່ໄດ້ໂທຫາກໍມາເນາະທຸກຄົນເນາະ. ມີຫຍັງນີ້? ຫົວກຽມແລ້ວບໍ່? ນີ້ແຫຼະວ່າຊິເຮັດ ກຳລັງຊອຍໝາກແຕງກັບອັນນີ້ ແກງປາເນາະທຸກຄົນ. ປາກັບໝາກແຕງ. ປາກັບໝາກແຕງ. ເອົ້າ ລຸຍເລີຍ. ຫຍັງເລີຍ? ເຮັດແລ້ວນະ ຕາມໃຈເຈົ້າໂລດ. ເຈົ້າເຮັດແນວໃດ ເຈົ້າເຄີຍກິນແນວໃດກໍເຮັດແນວນັ້ນໂລດ. ເຄື່ອງຂອງໃສ່ແລ້ວບໍ່? ເຮົາບໍ່ເປັນແລ້ວ ເຮົາເຮັດໄປເລີຍແລ້ວເຮົາ. ເຮັດໄປເລີຍແລ້ວເຮົາ. ເບິ່ງໄປເບິ່ງ ນານມີຫຍັງນີ້ ນ້ຳຕົວນີ້. ໄປເອົາອີ່ສັງອີກແຫຼະ? ເອົາຜັກອີ່ສັງອີກ? ເອົາລະ ມີຜັກມີພອກອີກບໍ່ ຫຼືວ່າແກງເລີຍ? ເອົາອັນນັ້ນເຄື່ອງໃສ່ເດ້ ບໍ່ໃຫ້ມັນຄາວເດ້. ໂອ້ ໄປ ເອົາເນາະທຸກຄົນ ດຽວ ໂອ້ ມາກໍໃສ່ໂລດພີ່ນ້ອງເອີຍ. ໃສ່ເພິ່ນ ໃສ່ຕາກ້ອງ. ເອົາ ມາຕອນມືດຕອນຄ່ຳເນາະທຸກຄົນເນາະ. ມາກໍໃສ່ໂລດເນາະ. ເອົາ ນີ້ຄັກເລີຍ. ໄປທຸກຄົນ ຊິເອົາ ບັດນີ້ບໍ່ໃຫ້ເມືອເດ້. ໂອ້ຍ ແຕ່ງກິນແລ້ວກະ ເອີ ຈັ່ງວ່າກັນ. ກະທຽມບໍ່? ແຕ່ງກິນແລ້ວກະຈັ່ງວ່າກັນ. ເອົາບໍ່ ກະທຽມຍັງເນາະ. ສຸດເຈົ້ານະ ຂ້ອຍບໍ່ຈັກແຕ່ງນະ ຂ້ອຍນະ. ບໍ່ເປັນແຕ່ງກິນເດີທຸກຄົນເດີ ບ່າວພວງເດີ. ວ່າຊິເຮັດແລ້ວບາງຢາ ພໍດີໂຕມາໃຫ້ໂຕເຮັດ. ເອົາ ຂ້ອຍມາວຽກແລ້ວກໍແວ່ມາເລີຍ ເຈົ້າເຮັດຫຍັງ? ໂອ້ ຢູ່ກັບລູກເຮົາສອງຄົນ ເຫງົາ. ເຫງົາບໍ່? ມື້ແລງບໍ່ເຫງົາເດ້ເນາະ. ໂອ້ຍ ມື້ແລງກໍເຫງົາຄືກັນແຫຼະ. ເຫງົາຈັ່ງໃດ ຂ້ອຍຢູ່ນຳເດ້. ເອີ ເອົາຫຍັງອີກບັດນີ້? ຫອມຕີນມີລະບໍ່? ບໍ່ທັນມີຫຍັງ ແລ້ວແຕ່ເຈົ້າຕາມໃຈເລີຍ ເຫັນອັນໃດກໍເຮັດເນາະທຸກຄົນເນາະ. ໃສ່ລະຫອມຈີນ ນີ້ຫອມຈີນບ່ອນນັ້ນ. ເອົາ ບໍ່ໄດ້ສັ່ງອີກລະ ປວກມັນ ມັນກັດ. ນີ້ນະທຸກຄົນ. ໂອ້ ນີ້ບໍ່ຫອມຈີນ ຫອມຈີນ ຫອມເປ ເປັນເອງມັນນີ້. ເປັນເອງ. ສະບາຍເນາະ ບໍ່ໄດ້ເປື້ອນເດີພີ່ນ້ອງ ທາງນີ້ເນາະ ຢູ່ເຮືອນນອກເນາະ. ເຈົ້າກິນເຂົ້າແລ້ວຕິ ມານີ້? ຍັງ. ຍັງຫວາ? ຫາກິນນຳກັນຊະ. ດີເນາະ ເຈົ້າແຕ່ງກິນເນາະ. ກິນນຳກັນເລີຍທຸກຄົນເດີ. ກິນນຳເຈົ້າເນາະ. ໄປ. ຝາກ ໂອ້ ທ້ອງນຳບ່າວພວກນີ້ເນາະ. ນະ ກິນນຳກັນ. ໄປເບິ່ງວ່າຊິ ວ່າຊິເອົາກະຊາຍ ລືມເລີຍຫະ. ໂອ້ ເລັກນ້ອຍເນາະ. ເອີຍ ໃສ່ຫຼານກ່ອນ. ເອົາ ເຮັດບາດນີ້ ຢູ່ດີໆບໍ່ມັກເນາະທຸກຄົນເນາະ ມາໃຫ້ບ່າວພວງໃສ່ອີກແລ້ວ. ມັກໃຫ້ຄົນໃສ່ຫັ້ນນະ. ຢູ່ດີໆບໍ່ມັກ ມາໃຫ້ບ່າວພວງໃສ່ອີກແລ້ວທຸກຄົນເອີຍ. ຂ້ອຍຢູ່ຜູ້ດຽວກໍບໍ່ມ່ວນຄືກັນ ເມືອເຮືອນຫັ້ນ. ຮະ ມານີ້ດີແລ້ວ ຮູ້ສຶກບໍ່ມ່ວນ. ເອົ້າ ເລີຍມານີ້ເລີຍ. ເມຍເຮົາບໍ່ຈັກໄດ໋ນີ້ ນາງໂຕມານີ້. ບໍ່ຈັກບໍ່? ເຈົ້າເລົ່າໃຫ້ຟັງ ໃຫ້ເມຍເຈົ້າຟັງ. ບໍ່ແລ້ວ ເວົ້າພໍດີມັນຫາຍ. ເອົາ ເປັນຫຍັງ ແລ້ວມາຊື່ໆເດ້. ເອີ ບໍ່ໄດ້ດອກ. ເອີ ມັນກໍເຂົ້າໃຈຜິດຫັ້ນແຫຼະ ເມຍເຮົາແຮ່ງຫຶງຫວງເຮົາຊ້ຳ. ວ່າຄົນບໍ່ເທ່ເນາະ. ເອີ ຄົນເທ່ຊ້ຳທຸກຄົນເອີຍ. ອີສັງອີກແຫຼະ ສາວ. ໂອ້ ໄປຢູ່ພຸ້ນກ່ອນເຈົ້າເວີຍ ໄປ. ຈັກບອກອີສັງ. ໂອ້ ເຈົ້າເຂົ້າໃຈຢູ່ບໍ່ລູກເຈົ້າເວົ້າ? ບໍ່ເຂົ້າໃຈເລີຍ. ມັນກຳລັງແອບເວົ້າ. ໂອ້ ແຕ່ງກິນກ່ອນພີ່ນ້ອງເອີຍ ມາກໍໃສ່ໂລດເນາະ. ໃສ່ໂລດແຫຼະ ເວົ້າວ່າຊິເຮັດກິນເອງທຸກຄົນເອີຍ. ຈັ່ງໃດເພິ່ນມາຫາເຮົາ ຄ່ຳເນາະ ປະມານຈັກໂມງໄດ້ວ່າ 7 ໂມງ 7 ໂມງ ມາຄ່ຳ 7 ໂມງເນາະພີ່ນ້ອງ ມາຫາວ່າ ຄ້າງຄືນເລີຍມື້ແລງ. ເອີ ບໍ່ໄດ້ ບໍ່ ຊິນອນໃສເລີຍ ບໍ່ໄດ້ ບໍ່ໄດ້. ໂອ້ ສຽງດັງເລີຍ ນອນໃສມື້ແລງ ບໍ່ນອນ. ຕຳໝາກພິກ ເຮັດແຊບໆເດີ. ໂອ້ ເຮັດແຊບໂລດນະ. ເຄີຍບໍ່ແຕ່ງກິນ ແຕ່ງເຜັດອັນນີ້ນີ້ ແກງປານີ້ ແກງປາໃສ່ແຕງ? ເຄີຍນະ. ບໍ່ເຄີຍ. ບໍ່ເຄີຍບໍ່? ຂ້ອຍອາຫານໂປດແຫຼະ ຫາກແຕ່ບໍ່ເຄີຍເຮັດກິນເອງເດ້ ໃຫ້ເມຍເຮັດໃຫ້. ເມຍ ເອີ ຂ້ອຍກໍບໍ່ເຄີຍຄືກັນ. ເມຍລະເຮັດໃຫ້ກິນ. ມັນຊິເປັນແນວໃດ? ໂອ້ ໄດ້ຢູ່ດອກ. ເອົາ ທຸກຄົນ ດຽວຊິຖາມເພິ່ນເນາະ ວ່າເພິ່ນມາຫຍັງເນາະມື້ນີ້ເນາະ. ຈັກໜ້ອຍຊິໄປຖາມເພິ່ນເນາະ ວ່າເພິ່ນມາຫຍັງ ຈຸດປະສົງຫຍັງ. ມາຖາມດຽວນີ້ບໍ່? ເອີ ມາຖາມບໍ່ດຽວນີ້? ເອີ ຈັກໜ້ອຍຊິຖາມແຫຼະ ພ້ອມຊິຕອບແລ້ວບໍ່? ເອົາ ຖາມມາໂລດເລີຍ. ຍ້ອນຫຍັງເຈົ້າຈຶ່ງມາຫາຂ້ອຍ? ອ້າວ ເດິກດື່ນທ່ຽງຄືນແຫຼະ 7-8 ໂມງແລ້ວ. ອ້າວ ຂ້ອຍນີ້ບໍ? ໂອ້ ມີວຽກແລ້ວ ວຽກກາງຄືນ. ວຽກຫຍັງ? ວຽກກາງຄືນ. ເອົາແລ້ວ ວຽກຫຍັງລະເຂົາເຮັດກາງຄືນ? ເອົາ ເຮັດອີສັງລະ? ໂອ້ ມັນກໍມີແລ້ວບໍ? ເອົາແລ້ວ ມີແຕ່ແນວດຽວຫັ້ນ. ຮະ? ມີແນວດຽວຫັ້ນ. ເອີ ເອົາແລ້ວ ບໍ່ແມ່ນເປັນ 4-5 ເດືອນແລ້ວບໍ? ເອົາແລ້ວ ອີສັງອີກແລ້ວ ເວົ້າໄປເລີຍແລ້ວ ບາດນີ້ອີສັງລະ 5 ເດືອນ 6 ເດືອນ. ເອົາ ວຽກກາງຄືນຫັ້ນແຫຼະ. ມີແຕ່ໄປເຍືອງປາແຫຼະກາງຄືນ. ບໍ່ແມ່ນ. ໄປເຍືອງໜູ. ບໍ່ແມ່ນ. ເອົາແລ້ວ ເຮັດອີສັງລະບາດນີ້? ແນວນັ້ນຫັ້ນແຫຼະ. ເອົາແລ້ວເນາະທຸກຄົນ ເວົ້າໄປເລີຍ. ມື້ແລງກ່ອນຈັ່ງຮູ້ ຄືຊິບອກມື້ແລງເດ້. ອ້າວ ແລ້ວລະບາດນີ້? ແລ້ວແລ້ວ. ເອີ ແລ້ວແລ້ວ. ມາທຸກຄົນເອີຍ ມາ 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 ມາ. ແຊບໂລດນະ. ກິນຢູ່ໃນຕິ? ກິນຢູ່ໃນບໍ? ເອີ. ມັນບໍ່ຫົກເລີຍ. ມາກິນຢູ່ນີ້ແຫຼະ. ເອີ ໃສ່ວ່າບໍ່ເຄີຍແຕ່ງກິນ. ບໍ່ເຄີຍແຫຼະ. ຫ້ວຍ ຫຍັບລົງມາພີ້ຕິ ຫັ້ນບົດນອນ ເມຍເຮົາຮ້າຍໄດ້ເວີຍ. ເອີ ເອົາມາເດີພີ່ນ້ອງ. ເນາະທຸກຄົນເນາະ. ກິນເຂົ້າເດີ. ເອົາກິນ ເອົາໃຫ້ເພິ່ນກິນກ່ອນເນາະທຸກຄົນເນາະ. ຂ້ອຍບໍ່ກິນກ່ອນ. ຂ້ອຍອີກແລ້ວ. ຕາກ້ອງມາແຕ່ໄກເດ້ ໃຫ້ເພິ່ນກິນກ່ອນ. ແຊບບໍ່? ແຊບ ແຊບມາກ ຂ້ອຍເຮັດ. ມັນຢາກຂາວໆແດ່ເດີພີ່ນ້ອງ. ໃສ່ໝາກພິກອ່ອນເນາະ. ແຊບຢູ່ບໍ່? ເຜັດ ຮ້ອນ. ເອົາມາ. ອ່ະ ກິນ ມາກິນ ມາເດີ ເດີ. ຮະ ມາໄວ້ ກິນຕິ. ອໍ ທຸກຄົນ ດຽວຊິຂໍອະນຸຍາດກິນເຂົ້າກ່ອນເນາະ. ກິນເຂົ້າແລ້ວຊິຖາມເພິ່ນວ່າຈຸດປະສົງຫຍັງມາມື້ນີ້ເນາະທຸກຄົນເນາະ. ໄປ.